ຈົ່ງຮ້ອນ. ຂໍ້ທີ 19 ຮາກຂັ້ນສອງຂອງ 16 x ກຳລັງ 4 ຫານ y ກຳລັງ 2. ເຮົາສັງເກດເຫັນວ່າສາມາດຜັນປ່ຽນເປັນຮາກຂັ້ນສອງຂອງ 16 x ກຳລັງ 4 ຫານໃຫ້ຮາກຂັ້ນສອງຂອງ y ກຳລັງ 2 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ເຮົາສັງເກດເຫັນວ່າສ່ວນນີ້ສາມາດຜັນປ່ຽນເປັນຮາກຂັ້ນສອງຂອງ 16 ຄູນຮາກຂັ້ນສອງຂອງ x ກຳລັງ 4 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ເຮົາສັງເກດເຫັນວ່າ 16 ສາມາດຜັນປ່ຽນເປັນ 4 ຄູນ 4 ຫຼື ເທົ່າກັບ 4 ກຳລັງ 2. x ກຳລັງ 4 ເຮົາຜັນປ່ຽນເປັນ x ກຳລັງ 2 ທັງໝົດກຳລັງ 2 ໂດຍອີງຕາມສູດຄິດໄລ່ເລກກຳລັງນີ້ ໂດຍ 4 ແຍກເປັນ 2 ຄູນ 2. ຮາກຂັ້ນສອງຂອງ 4 ກຳລັງ 2 ເຮົາຖອນຮາກໄດ້ 4 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນສອງຂອງ x ກຳລັງ 2 ທັງໝົດກຳລັງ 2 ເຮົາຖອນຮາກໄດ້ຄ່າສົມບູນຂອງ x ກຳລັງ 2 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຄ່າສົມບູນຂອງ x ກຳລັງ 2 ເທົ່າ x ກຳລັງ 2. ເພາະວ່າເປັນກຳລັງ 2 ເມື່ອຂຶ້ນກຳລັງຈະມີຄ່າຫຼາຍກວ່າ ຫຼື ເທົ່າກັບ 0 ຢູ່ແລ້ວ. ຮາກຂັ້ນສອງຂອງ y ກຳລັງ 2 ເຮົາຖອນຮາກໄດ້ຄ່າສົມບູນຂອງ y ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. 4 ຄູນ x ກຳລັງ 2 ເທົ່າ 4 x ກຳລັງ 2 ຫານໃຫ້ຄ່າສົມບູນຂອງ y. ເຫັນວ່າໄດ້ຄຳຕອບແລ້ວ. ດັ່ງນັ້ນ ຜົນຂອງການຮອນຂໍ້ນີ້ແມ່ນເທົ່າກັບ 4 x ກຳລັງ 2 ຫານໃຫ້ຄ່າສົມບູນຂອງ y. ຂໍ້ທີ 20 ຮາກຂັ້ນສອງຂອງ 4 x ກຳລັງ 3 ຫານ y ກຳລັງ 4. ເຮົາສັງເກດເຫັນວ່າສາມາດຜັນປ່ຽນເປັນຮາກຂັ້ນສອງຂອງ 4 x ກຳລັງ 3 ຫານໃຫ້ຮາກຂັ້ນສອງຂອງ y ກຳລັງ 4 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ເຮົາສັງເກດເຫັນວ່າສ່ວນນີ້ສາມາດຜັນປ່ຽນເປັນຮາກຂັ້ນສອງຂອງ 4 ຄູນຮາກຂັ້ນສອງຂອງ x ກຳລັງ 3 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ເຮົາສັງເກດເຫັນວ່າ 4 ສາມາດຜັນປ່ຽນເປັນ 2 ຄູນ 2 ຫຼື ເທົ່າກັບ 2 ກຳລັງ 2. x ກຳລັງ 3 ສາມາດຜັນປ່ຽນເປັນ x ຄູນ x ກຳລັງ 2. y ກຳລັງ 4 ເຮົາສາມາດຜັນປ່ຽນເປັນ y ກຳລັງ 2 ທັງໝົດກຳລັງ 2 ໂດຍອີງຕາມສູດຄິດໄລ່ເລກກຳລັງນີ້ ໂດຍ 4 ແຍກເປັນ 2 ຄູນ 2. ເຮົາສັງເກດເຫັນວ່າສ່ວນນີ້ສາມາດຜັນປ່ຽນເປັນຮາກຂັ້ນສອງຂອງ x ຄູນຮາກຂັ້ນສອງຂອງ x ກຳລັງ 2 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນສອງຂອງ 2 ກຳລັງ 2 ເຮົາຖອນຮາກໄດ້ 2 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນສອງຂອງ x ກຳລັງ 2 ເຮົາຖອນຮາກໄດ້ຄ່າສົມບູນຂອງ x ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຮາກຂັ້ນສອງຂອງ y ກຳລັງ 2 ທັງໝົດກຳລັງ 2 ເຮົາຖອນຮາກໄດ້ຄ່າສົມບູນຂອງ y ກຳລັງ 2 ໂດຍອີງຕາມຄຸນລັກສະນະຮາກຂັ້ນ n ນີ້. ຄ່າສົມບູນຂອງ y ກຳລັງ 2 ເທົ່າ y ກຳລັງ 2. ເພາະວ່າເປັນກຳລັງ 2 ເມື່ອຂຶ້ນກຳລັງຈະມີຄ່າຫຼາຍກວ່າ ຫຼື ເທົ່າກັບ 0 ຢູ່ແລ້ວ. 2 ຄູນຮາກຂັ້ນສອງຂອງ x ຄູນຄ່າສົມບູນຂອງ x ເທົ່າ 2 ຮາກຂັ້ນສອງຂອງ x ຄ່າສົມບູນຂອງ x ຫານໃຫ້ y ກຳລັງ 2. ເຫັນວ່າໄດ້ຄຳຕອບແລ້ວ. ດັ່ງນັ້ນ ຜົນຂອງການຮອນຂໍ້ນີ້ແມ່ນເທົ່າກັບ 2 ຮາກຂັ້ນສອງຂອງ x ຄ່າສົມບູນຂອງ x ຫານໃຫ້ y ກຳລັງ 2. ຖ້າຄິດວ່າວິດີໂອນີ້ເປັນປະໂຫຍດ, ກະລຸນາກົດໄລ້, ກົດແຊ ແລະ ກົດຕິດຕາມ.